ເກັບອີກະປູກັນເດີເນາະ. ມາບ້ານໂຊກຄຳລະ ມີທົ່ງນາ ໄປເກັບກະປູເນາະ. ໄປ ໄປ ແມ່ນຳມາເລີຍ. ມາຮອດທົ່ງນາແລ້ວເນາະ ປ້າເພິ່ນເກັບກະປູຖ້າຢູ່. ໃສ່ໝວກກ່ອນລູກ ຮ້ອນ. ພາຄົນນ້ອຍໄປເກັບກະປູກ່ອນ. ໄປ ໄປ ພໍ່ອຸ້ມໄປ. ຍ່າງຄືຊິບໍ່ໄດ້ແລ້ວນີ້ ກຸ້ງຫຼາຍ. ໄປ ມາຮອດແລ້ວເນາະ ປ້າຂຸດໄວ້ແລ້ວ. ປູນ້ອຍ ໂຕນ້ອຍໆ ບາງລູກ. ນີ້ເນາະ ຈິ້ງຫຼີດກໍໄດ້ ນີ້ເນາະ ຫາກິນທຳມະຊາດ ຂຽດກໍໄດ້. ອຸ້ຍ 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 ບໍ່ໄດ້ຫັກຂາຫວາ? ບໍ່. ເອົາຕຸກນ້ຳມາໃສ່ເອົາ. ຫັກຂາ. ນີ້ເນາະ ເຈີລະອີກຮູໜຶ່ງເນາະ. ນີ້ເນາະ ຮູກະປູ ຖ້າຢາກຮູ້ວ່າມັນຢູ່ບໍ່ຢູ່ນີ້ ເບິ່ງຂວາຍມັນໃໝ່ໆ ມັນເຂ່ຍຂວາຍໃໝ່ໆຂຶ້ນມາ. ດຽວຊິມາລອງຂຸດເບິ່ງ. ເອົາແມ່ຈັບ. ເນາະ ຂໍ້ດີຂອງຄົນທີ່ວ່າເກີດເປັນລູກຊາວນາ ວ່າເກີດມາແບບບໍ່ໄດ້ລວຍ ແຕ່ວ່າຕ້ອງຮູ້ທຳມາຫາກິນ ຮູ້ວິຖີຊີວິດ. ກໍລະນີຄັບຂັນຈັ່ງຊີ້ ໄປຢູ່ໄຮ່ຢູ່ນາ ຮົ້ວຢູ່ສວນ ກໍບໍ່ຕາຍ. ນີ້ເນາະ. ປູນາ ຕຳແຈ່ວກໍໄດ້ເນາະ ເຮັດເອາະກໍໄດ້ ຕຳໃສ່ບັກຫຸ່ງ. ວ່າແລງນີ້ນີ້ຊິໄດ້ຫຼາຍຢູ່. ນີ້ປ່ຽນມືເນາະ ໃຫ້ເມຍຂຸດເບິ່ງ ເບິ່ງວ່າຊິໄດ້ບໍ່. ອັນນີ້ຊຽນຂຸດກົບເກົ່າ ຊຽງຂວາງ. ໂອ້ ໄດ້ຕາມວາດ. ໃສ່ ໃສ່ ເອົາໃສ່ ຖືວ່າໄດ້ຫຼາຍເຕີບລະ. ເອາະ ເອົາໄປເອາະອັນນີ້ນະ. ເນາະ ມາ ເອົານ້ຳ ມີລູກໂຕນີ້ນະ. ໄປ ໄປຕໍ່ໄປ. ໂອ້ 10 ປາຍໂຕແລ້ວ ເມື່ອຍ. ໃສ່ຄຸກກ່ອນ. ຮູ້ສຶກວ່າຈັບນຸ້ມໆເວີຍ. ມັນຫຍັງລະ? ຂຽດລະ? ກົບຂຽດ. ກົບນ້ອຍ ຂຽດນ້ອຍ. ມີຂຽດຮູນີ້ນະ ດຽວເບິ່ງອີກ. Two in one ແລ້ວນີ້ ມີປູພ້ອມ ຂຸມໜຶ່ງໄດ້ສອງຢ່າງ. ກະປູກໍໄດ້ກົບ. ກະປູໃຫຍ່ເດ້. ນີ້ເນາະ two in one ເລີຍ ຂຸມນີ້ ມີປູພ້ອມ ມີຂຽດພ້ອມ ຖືວ່າຄຸ້ມໄປ. ເອົາ ໄປຕໍ່ ໝູ່ຕໍ່ໄປ. ຢຸດແລ້ວເນາະ ເມື່ອຍເນາະ. ໂອ້ ໄດ້ແຜເນາະ ເຈັບມືນີ້ເນາະ ແຜໜຶ່ງ ນີ້ສອງແຜ. ເບິ່ງຜົນງານ ຜົນງານ. ປູກໍໄດ້ເນາະ ປູແດ່ ຂຽດແດ່. ດຽວຊິເຮັດເອາະປູມື້ແລງ ເມນູເອາະປູ. ເອົາ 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 ບໍ່ໄປຫັ້ນ ເປື້ອນ. ແຊ່ໄວ້ກ່ອນເນາະ ແຊ່ໃຫ້ຂີ້ຕົມອອກກ່ອນ. ເອີ ມາພີ້ ມາພີ້ ແຊ່ໄວ້ກ່ອນ. ນີ້ແມ່ນປູທີ່ເກັບມາເນາະ ຊິມາເຮັດເອາະ ເອາະປູ ໃສ່ຜັກນາງຕູ ແລ້ວກະຜັກກາດ ຜັກຫຸ່ມ ດອກຂ່າເນາະ. ນີ້ເນາະ ແລ້ວລະ ເອາະກັບປູເຮົາ. ແລ້ວແລ້ວເນາະ ເນັ້ນໆ ໄດ້ທັງຂຽດ ໄດ້ທັງປູ ຈວດເລີຍ. ຖືວ່າເປັນມື້ທີ່ວ່າກິນເຂົ້າແຊບ ໄດ້ກິນແນວທຳມະຊາດແບບນີ້.